ກ່ອນຊິພາມາເບິ່ງນີ້ ວິທີກິນ ມືກໍສະອາດເວີຍ ພີ່ນ້ອງເອີຍ ໝາກໝີ່ເນາະ ຫຼືວ່າໝາກຂະໜຸ່ນເນາະທຸກຄົນ ທີ່ວ່າພາສາໄທເຂົາມັກເອີ້ນເນາະ. ນີ້ເນາະ ເປີດໄມເດີ ຊິເປີດໄມ. ໂອ້ ກິນທຸກຢ່າງ. ແຊບບໍ່ ແຊບບໍ່? ແຊບຢູ່ ແຊບຢູ່ ແຊບຢູ່ເນາະ. ໂອ້ ມືລ້າງຢູ່ເວີຍ ມື ຫວານແລ້ວນະ. ຄືສົງໄສຊິແຊບເນາະ ມັນຈະກິນນີ້. ມາແຕ່ສວນແຕ່ໄຮ່ພີ່ນ້ອງເອີຍ ຄວາມມາ ມາແຕ່ ຢາກກັນແຮງເນາະ. ຊົມເຂົ້າເບິ່ງ. ໂອ້ຍ ແກະຍາກເວີຍ ມືເນາະ ມືກໍສະອາດອີ່ຫຼີເວີຍ. ບໍ່ເຄີຍກິນກໍແຊບຢູ່ໃດ໋. ເອົາຍາກກໍປາດແນວນີ້ເນາະພີ່ນ້ອງ ໃຈມັນດີໆ ເກືອບກິນສະບາຍໆໄດ້ພີ່ນ້ອງເອີຍ. ປາ ເຕັມຄາລາເບວແລ້ວເນາະທຸກຄົນ. ນີ້ກໍແມ່ນພໍ່ເນາະ ພໍ່ກັບລູກເດີມື້ນີ້ເດີ. ຍ່າງໝາກໝີ່ເນາະ. ຕີນມື້ນີ້ໂຄດແຊບເລີຍທຸກຄົນ ກິນໂຄດໄວເນາະ. ແຊບບໍ່ ແຊບບໍ່? ແຊບຢູ່ ແຊບຢູ່. ໂອ້ ແຊບເນາະ ສຸດຍອດ ສຸດຍອດ. ເປັນຈັ່ງໃດ ເປັນຈັ່ງໃດ ອີ່ມແລ້ວບໍ່ນີ້? ຍັງ ຍັງ ຍັງ. ເຕັມທີ່ແລ້ວເນາະ ພໍ່ແມ່ພີ່ນ້ອງ. ນີ້ເດ້ ໂອ້ ນີ້ກໍແມ່ນເນາະ ລາວກິນຜູ້ດຽວເລີຍເດີທຸກຄົນ. ບໍ່ຢາກໃຫ້ເວົ້າເລີຍເນາະ ຄົນເບິ່ງ ຄົນເບິ່ງເນາະ ກອງເຊຍ ນີ້ກອງເຊຍ. ກອງເຊຍໂຄດຫຼາຍເດີນີ້ ກິນຜູ້ດຽວຈົນຊິໝົດເປັນໜ່ວຍເດີທຸກຄົນ. ໂອ້ຍ ເປັນໄງ? ຄືຊິຫິວແຮງແລ້ວເນາະ. ມາເດີ ມາເດີ. ບໍ່ຢາກໃຫ້ເວົ້າພີ່ນ້ອງ ນີ້ຄືກິນໄດ້ເດີຊັ້ນນະ. ສອນເນາະ ຄວາມໃຈມັນຄັກ ມັນເນາະ ເບິ່ງ ໃຈມັນຄັກ ສຸດຍອດເດ້ ຄືເຫັນ ປອກແຂງ ຄວາມໃຈມັນໜ້ອຍ ໜ່ວຍມັນໜ້ອຍ. ໂອ້ ກິນໂຄດຫຼາຍເດີທຸກຄົນ ກິນເກືອບຊິໝົດເປັນໜ່ວຍພຸ້ນ. ມືກໍບໍ່ລ້າງເລີຍທຸກຄົນ ບໍ່ແມ່ນໂອ່ງຂີ້ຄ້ານຕິໂຕນີ້. ຄລິບກໍຊິຈົບສ່ຳນີ້ເນາະທຸກຄົນ ຝາກກົດໄລກົດແຊແດ່ເດີ.